ກາບສະບາຍດີເດີ ສະບາຍດີ ສະຫວັດດີເນາະ. ດົນແລ້ວນ້ອງອອນບໍ່ໄດ້ຖ່າຍຄລິບເນາະ ອາຍກ້ອງບັດ ດົນບໍ່ໄດ້ຖ່າຍຄລິບ ໄປເຮັດຄລິບກະແສນຳເຂົາເນາະ ກໍເລີຍບໍ່ໄດ້ສູ່ຖ່າຍຄລິບເນາະ ຄລິບກະແສຄົນຕິດຖ້ຳ. ມື້ນີ້ນ້ອງອອນກໍມາຫາສາວລາວເນາະ ຊື່ອອນຄືກັນເນາະ ນ້ອງອອນສາວລາວໃຕ້ ນ້ອງອອນກໍຊື້ໝີ່ ແລ້ວກໍຂະໜົມມາຝາກເພິ່ນແດ່ເນາະ ເພາະວ່າເຫັນ FC ຖາມຫາຫຼາຍເນາະ ຖາມຫານ້ອງເພິ່ນວ່າ ຄືບໍ່ໄປຫານ້ອງເພິ່ນແດ່ ຈັ່ງຊັ້ນຈັ່ງຊີ້ ມີຄົນຊ່ວຍເຫຼືອນ້ອງເພິ່ນແລ້ວບໍ່ ຈັ່ງຊັ້ນຈັ່ງຊີ້. ເຫັນ FC ຄອມເມັນໃນຄລິບຫຼາຍເປັນຫຼາຍເນາະ ຢາກຮູ້ຊ່ອງທາງຕິດຕໍ່ ຢາກຈັ່ງຊັ້ນຈັ່ງຊີ້ເນາະ. ນ້ອງອອນກໍອ່ານທຸກຄອມເມັນເນາະ ແຕ່ບໍ່ມີເວລາຕອບ. ຊ່ວງນີ້ກະມັນເປັນຊ່ວງລົງໄຮ່ລົງນາ ເຮັດຮົ້ວເຮັດສວນ ກໍຂໍໂທດຂໍອະໄພນຳ FC ຫຼາຍໆເດີ. ນ້ອງອອນກໍຂໍໂທດຫຼາຍໆເນາະ. ມື້ນີ້ນ້ອງອອນກໍມາຕາມຄຳຮຽກຮ້ອງຂອງ FC ເນາະ ບຸກປ່າຜ່າດົງມາເນາະ ຂ້າມນ້ຳຂ້າມໃນ ຂ້າມເຮືອຂ້າມແພ ມັນບໍ່ແມ່ນຄົນເດ້ເນາະ ຟັງວ່າເນາະ ເນາະທຸກຄົນເນາະ. ມາ ມື້ນີ້ນ້ອງອອນກໍແບບວ່າມາໃນລຸກສາວເສື້ອແດງຄືເກົ່າເນາະ ສາຍາວ່າສາວເສື້ອແດງກັບນຸ່ງເສື້ອແດງເນາະ ຊິນຸ່ງຈົນກວ່າມັນຊິຂາດເນາະ ເສື້ອແດງເນາະ. ມາລຸ້ນ ມາ ດຽວມື້ນີ້ນ້ອງອອນຊິພາທຸກຄົນມາລຸ້ນກັນວ່າຊິພົບນ້ອງອອນຢູ່ບໍ່ ນ້ອງອອນສາວເຊກອງ ຫຼືວ່າສາວທ່າແຕງເຮົາ ເພິ່ນຊິຢູ່ເຮືອນຢູ່ບໍ່. ມື້ນີ້ນ້ອງອອນກະມີເຄື່ອງມາຝາກເພິ່ນແດ່ເນາະ FC FC ວ່າຊັ້ນເນາະ. ມາລຸ້ນນຳກັນເດີເນາະ ວ່ານ້ອງອອນຊື້ໝີ່ມາເນາະ ປະມານ 10 ປາຍຖົງເນາະ ຫຼືວ່າຂະໜົມແດ່ສອງສາມຖົງເນາະ ໃຫ້ນ້ອງເພິ່ນເນາະ ເພື່ອແບບ ເພາະວ່ານ້ອງເພິ່ນດີໃຈເນາະ ຢ່າງໜ້ອຍເຮົາກໍບໍ່ໄດ້ມາມືເປົ່າເນາະ. ແລ້ວນ້ອງອອນກໍນັດເພິ່ນຫຼາຍເທື່ອເນາະ ບໍ່ໄດ້ກໍຕົວະເພິ່ນ ບໍ່ໄດ້ກໍຕົວະເພິ່ນ. ນ້ອງອອນກໍຄາວຽກເນາະ ເຮັດສວນແດ່ ເຮັດນາແດ່ ຍາມນີ້ກໍອຶກກະທຶກຄຶກໂຄມເນາະທຸກຄົນ. ຊີວິດກໍວິກິດແດ່ ເງິນກໍບໍ່ມີແດ່ເນາະ ຄວາມເປັນຈິງວ່າຊັ້ນ ເງິນຄ່າລົດບໍ່ມີເນາະ ເວົ້າຫຍອກເນາະ ແລ້ວກໍຄວາມຈິງເລີຍ ມັນເວົ້າຫຍອກ ເງິນມັນຫາຍາກເນາະ ຍາມລະດູຝົນຍາມນີ້ເນາະ. ແບບວ່າສ່ວນຫຼາຍຍາມຝົນຍາມນີ້ເນາະ ແມ່ນເງິນນີ້ໂຄດຫາຍາກເນາະ ນ້ອງອອນຊິເວົ້າອີ່ຫຼີ ຕາມຊົນນະບົດ. ຄັນເປັນຍາມແລ້ງໄຄແດ່ເນາະ ເຮົາຢ່າງໜ້ອຍເຮົາກໍໄດ້ ຄືວ່າມີ ເຮົາກໍໄດ້ຂາຍເຂົ້າຂາຍນ້ຳ. ຍາມນີ້ເຮົາຊິເອົາຫຍັງເນາະ ເຂົ້າກໍຂາຍເບິດແລ້ວເນາະ ບໍ່ມີແນວຊິຫາເຂົ້າມັນອີ່ຫຍັງກໍບໍ່ມີ. ຍາມນີ້ມີແຕ່ໃຊ້ເງິນເນາະທຸກຄົນເນາະ ກໍຝາກທຸກຄົນຊັບພອດນ້ອງອອນສາວລາວໃຕ້ແດ່ເດີທຸກຄົນ. ແຕ່ວ່ານ້ອງອອນເວົ້າຄວາມຈິງເລີຍເນາະ ຢ່າລືມຊັບພອດນ້ອງອອນສາວລາວໃຕ້ແດ່ເດີທຸກຄົນເດີ. ນ້ອງອອນ ບັດນີ້ນ້ອງອອນກໍຊິມາຖ່າຍຄລິບນ້ອງເພິ່ນຄູ່ມື້ຄູ່ມື້ເລີຍ ກໍຝາກທຸກຄົນເຂົ້າໃຫ້ກຳລັງໃຈນ້ອງເພິ່ນແດ່ເດີທຸກຄົນ ແລ້ວກໍຊັບພອດນ້ອງເພິ່ນແດ່ເນາະ ຊ່ວຍເຫຼືອນ້ອງເພິ່ນແດ່ ເດັກກຳນ້ອຍກະດີໃຈເນາະ ເຂົ້າໝາກປາກແຫ້ງເນາະຍາມນີ້. ນ້ອງອອນບໍ່ຢາກເວົ້າ ຍາມນີ້ໂຄດຫາເງິນຍາກເນາະ ຍາມຝົນຈັກໜ້ອຍພັດຄ່ານ້ຳມັນລົດອີກ ເພາະເຮົາຊິໄຖນາເດ້ ຄ່າຝຸ່ນ ຄ່າກິນ ຄ່າຢາ ຄ່າຫັ້ນຄ່ານີ້ ຈັກໜ້ອຍເຈັບໄຂ້ ບາງທີຫຼັງນີ້ກໍໄຂ້ຫວັດ ຄູ່ມື້ນີ້ກໍຍັງໄຂ້ຫວັດຢູ່ເນາະ ແບບວ່າມັນຝົນຕົກ ຝົນກໍຕົກ ມັນຍາມມັນຖືກເຮົາ ເຮົາໄປເຮັດວຽກເຮັດງານກໍໄຂ້ມາອີກເນາະທຸກຄົນເນາະ. ເອົາ ຊິໄດ້ກໍຢ່າແລ້ວ ນ້ອງອອນຊິພາທຸກຄົນເຂົ້າໄປຫານ້ອງເພິ່ນເລີຍເນາະ ກໍຝາກທຸກຄົນເຂົ້າໃຫ້ກຳລັງໃຈແດ່ເດີ ໄປ. ນີ້ເນາະທຸກຄົນ ສຸດທ້າຍກໍມາຮອດເຮືອນນ້ອງເພິ່ນເນາະ. ນີ້ນ້ອງເພິ່ນມີໝາກກະເພອີກ ໃຜຢາກເປັນເຂີຍທາງເຊກອງ ພາມາເກັບໝາກກະເພເດີ ເດືອນໃດລະເກັບລະຫວັນ ເດືອນ 11 ເນາະ. ໂອ້ຍ ເລນ້ອງເພິ່ນກໍຢູ່ຫັ້ນເນາະ ກາເຟເຈົ້າໄດ້ເນາະ ກາເຟແມ່ ກາເຟເພິ່ນບໍ່ທັນໄດ້ມີເນາະ ຖ້າຫວານໃຈມາປູກຊ່ອຍຢູ່ເພິ່ນວ່າ. ນີ້ເນາະ ນີ້ຮອດເຮືອນນ້ອງເພິ່ນ ສະບາຍດີ. ໂອ້ ຍັງງາມຄືເກົ່າເນາະເຈົ້າເນາະ. ເຫັນບໍ່ ຂອງຝາກທາງຫຼັງ ຂະໜົມກັບອັນນັ້ນ. ໂອ້ ຍັງງາມຄືເກົ່າເນາະ. ຍັງໂສດຢູ່ບໍ່? ໂສດເນາະ. ເພິ່ນກໍຢາກຫາ ຢາກຢູ່ບໍ່ເປັນລູກສະໃພ້ທາງຝັ່ງໄທ ເຂົາຖາມຫຼາຍຄົນ. ຢາກ ຢາກເປັນລູກສະໃພ້ທາງຝັ່ງໄທ ຢາກເປັນລູກສະໃພ້ທາງຝັ່ງໄທເນາະ ເພິ່ນວ່າ. ເອົາມາແຕ່ງກັບເພິ່ນແດ່ ວ່າຄ່າດອງບໍ່ແພງດອກ ເພິ່ນວ່າ. ອູ້ ແຕ່ວ່າໝາກກາເຟແມ່ເຈົ້າລົກໆເນາະ ເບິ່ງທຸກຄົນ. ອູ້ ມັນຢູ່ໃກ້ເຮືອນເນາະ ສຸກນຳກໍມີອີກທຸກຄົນເບິ່ງ. ປ້າ ກົກນີ້ໂຄດໝາກ ຄັນແມ່ນໄດ້ສ່ຳນີ້ ສ່ຳເຮັກຕາໜຶ່ງນີ້ລວຍເລີຍເນາະທຸກຄົນ. ແຕ່ວ່ານ້ອງເພິ່ນມີປະມານ ເບິດເຮືອນນີ້ໄດ້ບໍ່ 20-30 ຕົ້ນເທົ່ານັ້ນເນາະ ມັນມີບໍ່ຫຼາຍກະປູກ. ທາງຫຼັງເຮືອນກໍເປັນປ່າກ້ວຍຊື່ໆເນາະ. ອູ້ ທຸກຄົນເບິ່ງ ສຸກແລ້ວເນາະ. ໃຜຢາກເປັນເຂີຍທາງເຊກອງ ຟ້າວມາເດີ ຮັບສະໝັກ. ໂດຍສະເພາະລູກເຂີຍທາງຝັ່ງໄທເນາະ ເພິ່ນວ່າຢາກໄດ້ ຢາກເປັນລູກສະໃພ້ທາງຝັ່ງໄທເດີທຸກຄົນເດີ. ເພາະວ່າເປັນຫຍັງຊາວລາວຈຶ່ງມັກເອົາຜົວໄທເນາະ ຍ້ອນວ່າໜຸ່ມໄທສາຍເປເນາະ ວ່າຊັ້ນ. ມາເປນ້ອງເພິ່ນແດ່ເດີ. ຝາກມາເປນ້ອງເພິ່ນແດ່ເນາະ ນ້ອງເພິ່ນກໍຢາກມີຄົນຮູ້ໃຈເດ້. ຈະຢູ່ເຮືອນກັບໃຜຈະ? ຢູ່ຄົນດຽວ. ຄືເຫງົາແທ້ຊ່ວງນີ້? ເປັນໄຂ້. ໂອ້ ນ້ອງເພິ່ນບໍ່ສະບາຍເນາະ ນ້ອງເພິ່ນເປັນໄຂ້ເນາະທຸກຄົນເນາະ. ຄືເຫງົາ ບໍ່ໄດ້ໄປສວນບໍ່ມື້ນີ້? ແມ່ບໍ່ໄດ້ໄປ ເຮົາເປັນໄຂ້. ໂອ້ ແມ່ກໍເລີຍໃຫ້ຢູ່ເຮືອນ. ໂດຍ. ແຕ່ວ່າແມ່ກັບອີ່ຫຍັງເຈົ້າກະ? ແມ່ລາວໄປສວນກັບພໍ່. ໂອ້ ແມ່ຈະໄປສວນກັບພໍ່. ຝົນຕົກມານີ້ບໍ່ຮົ່ວບໍ່ເຮືອນເຈົ້ານີ້? ຢູ່ ມັນຢູ່ບໍ່ໄດ້ ຝົນຕົກມາແລ້ວມັນຮົ່ວເບິດ. ໂອ້ ຝົນຕົກມາຮົ່ວເບິດເລີຍ. ໂດຍ. ໂອ້ ແບບວ່າຫຼັງຄາເຮືອນເພິ່ນແບບມັນເປັນປ່ອງເປັນປ່ອງເລີຍທຸກຄົນ ທາງໃນ ເພິ່ນກໍໂຕ່ງນ້ຳຝົນເອົາເນາະ. ນີ້ທຸກຄົນເບິ່ງ ມີແຕ່ໝາກກາເຟເນາະທຸກຄົນເນາະ ເຮືອນນ້ອງເພິ່ນເນາະ. ນີ້ນ້ອງເພິ່ນກໍຢູ່ທາງນັ້ນ. ອອນກໍຊື້ມີຫຍັງມາຝາກເພິ່ນແດ່ເນາະ ຝາກນ້ອງເພິ່ນພໍໄດ້ ນ້ອງເພິ່ນຕົ້ມກິນເນາະ ນ້ອງເພິ່ນເນາະ. ພັດນາເຈົ້າກໍເຮັດໄດ້ເນາະ? ເຮັດ ແຕ່ປີນີ້ຝົນມັນບໍ່ຕົກ ມັນບໍ່ມີນ້ຳ ຄືຊິບໍ່ໄດ້ເຮັດດອກ ມັນແຫ້ງແລ້ງປີນີ້. ປີນີ້ມັນແຫ້ງແລ້ງເນາະ. ໂດຍ. ຝົນບໍ່ສູ້ຕົກເນາະ. ທາງນີ້ແມ່ນເຮັດນາເຮັດສວນເນາະທຸກຄົນເນາະ ຕາມຊົນນະບົດເຮົາແມ່ນເຮັດນາເຮັດສວນ ເມື່ອຍເນາະ. ເມື່ອຍນຳການຫາເງິນເນາະ ເງິນກໍຈັກຊິຫາຈັ່ງໃດ ຍາມນີ້ບໍ່ມີຕົວເງິນໃຊ້ ຍາກ. ໄຂ້ຈັກມື້ແລ້ວ? ຫ້າຫົກມື້ແລ້ວເດ້ ບໍ່ທັນເຊົາ. ໂອ້ ຫ້າຫົກມື້ແລ້ວ. ມັນລະດູຝົນ ຝົນຕົກບໍ່ແຮງເຮົາ ມັນປ່ອຍມາກໍພໍໄດ້ເປັນໄຂ້ເປັນຫວັດເປັນໄອພໍປານນັ້ນເນາະທຸກຄົນເນາະ. ແຕ່ວ່າໝາກກາເຟຢູ່ເຮືອນນ້ອງເພິ່ນໂຄດໝາກເລີຍເນາະ. ຈະພາໄປເບິ່ງນີ້ຕິ ໝາກກາເຟທາງນັ້ນ ໄປ ດຽວພາ ເທື່ອມີຜູ້ບ່າວວ່າ ໂອ້ ຢາກຊື້ດິນໃຫ້ນ້ອງອອນປູກກາເຟຈັກເຮັກຕາໜຶ່ງຫັ້ນເດ້ ບອກບໍ່ໄດ້ເດີເຈົ້າເດີ ເທື່ອບຸນຈະມີ. ໂອ້ຍ ພິລຶກໝາກເນາະ ໝາກອີ່ຫຼີອີ່ຫຼໍພຸ້ນ ທຸກຄົນ. ນ້ອງອອນພາເບິ່ງສວນໝາກກາເຟເພິ່ນເນາະ. ວ່າທາງຫຼັງຫັ້ນແມ່ນບໍ່ສວນເຈົ້າອີກ? ແມ່ນໆ ເຂົາບໍ່ໄດ້. ໂອ້ ໂອ້ ສວນກາເຟແມ່ເພິ່ນນະ ເບິ່ງຂອງເພິ່ນ ພິລຶກໝາກເນາະ. ແຕ່ວ່າມັນໝາກແຕ່ທາງນອກເນາະ ທາງໃນນີ້ບໍ່ຢາກໝາກປານໃດເດີທຸກຄົນ. ມັນໝາກແຕ່ທາງນອກເນາະ ທາງແບບວ່າທາງ ມັນໝາກໂຊ ມັນໝາກຕາມແຄມທາງຫັ້ນນະທຸກຄົນ. ໂຕທາງໃນແທ້ໆກໍບໍ່ຄ່ອຍໝາກປານໃດເນາະ. ອູ້ເນາະ ນ້ອງອອນສາວລາວໃຕ້ເພິ່ນມາ ພາມາຊົມສວນເພິ່ນ. ອັນນີ້ໝາກເຂືອນີ້ເນາະ ຕຳໃສ່ອັນນັ້ນ ເຂືອຂົນ. ທາງນີ້ກໍແມ່ນບໍ່ສວນກາເຟຈ້ະ? ນີ້ທາງນີ້ ເບື້ອງນີ້ແມ່ນສວນເຈົ້າ ແຕ່ວ່າທາງເບື້ອງນີ້ບໍ່ແມ່ນເນາະ. ຄັນແມ່ນແບບວ່າມັນຢູ່ ຄັນມັນຢູ່ໃກ້ເຮືອນກໍງາມເນາະ ແຕ່ຄັນມັນຢູ່ໄກເຮືອນຄືຈັ່ງຊີ້ ມັນກໍບໍ່ໄດ້ງາມເລີຍທຸກຄົນ ມັນກໍທຳມະດາ. ນີ້ກໍກົກທຳມະດາ ແບບມັນງາມແຕ່ສະເພາະຢູ່ໃກ້ເຮືອນຫັ້ນນະ ຢູ່ໃກ້ໆເຮືອນເພິ່ນຈັ່ງຊີ້ນະ. ໄດ້ບໍ່ ສ່ຳ 40-50 ກົກ ຫຼືວ່າ 100 ກົກ ກໍເທົ່ານັ້ນນະເນາະທຸກຄົນ. ພໍໄດ້ຊື້ເຂົ້າຕົ້ມຂະໜົມສູ່ນ້ອງເພິ່ນກິນເນາະ. ນີ້ເນາະທຸກຄົນ ນ້ອງເພິ່ນກໍພາເລາະເບິ່ງສວນກາເຟ. ກາເຟຫຍັງນີ້? ກາເຟກະຕິໝໍ. ກາເຟກະຕິໝໍ. ບ້ານເຈົ້າປູກມັນມີກາເຟຫຍັງແດ່? ກາເຟກະຕິໝໍ ກາເຟກາງ ກາເຟວິກ. ໂອ້ຍ ມີກະຕິໝໍ ກາເຟກາງ ກາເຟວິກ. ໂດຍ. ກາເຟວິກ ກາເຟວິກນີ້ພາສາອັງກິດວ່າໃຫຍ່ເນາະ ຄືຊິແມ່ນກົກໃຫຍ່ແມ່ນບໍ່? ກາເຟວິກນີ້ນະ ເພາະວ່າກາເຟນີ້ແມ່ນເຂົານຳເຂົ້າຈາກຝຣັ່ງເນາະ ຕົ້ນກຳເນີດແມ່ນນຳເຂົ້າມາຈາກຝຣັ່ງເນາະ ລາວເຮົາກໍນຳເອົາມາປູກເນາະ. ນ້ອງອອນກໍບໍ່ຮູ້ ນ້ອງອອນກໍໄດ້ຍິນເຂົາເວົ້າຄືກັນ ກໍເລີຍ ໂອ້ ນີ້ ອັນນີ້ກາເຟ ນີ້ກໍກາເຟກະຕິໝໍຄືກັນບໍ່ນີ້? ກາເຟນ້ອຍ. ກາເຟນ້ອຍ. ອູ້ ໂຄດໝາກເລີຍ ແຕ່ວ່າມັນສຸກແລ້ວເນາະທຸກຄົນ. ໃຜຢາກກິນກາເຟສົດນີ້ມາຫານ້ອງເພິ່ນໄດ້ເດີ ຂົ້ວ ເພິ່ນສາມາດຂົ້ວໃຫ້ກິນໄດ້ເນາະ. ສົມມຸດວ່າເຮົາຊິເອົາໄປຂົ້ວ ເຮົາຕ້ອງເຮັດແນວໃດກ່ອນ? ເຮົາກໍຕ້ອງເກັບຕາກ ແລ້ວຈຶ່ງຂົ້ວ. ເກັບແລ້ວເອົາໄປຕາກ ແລ້ວກໍ ແມ່ນ ແລ້ວກໍຈະເອົາມາຂົ້ວ ຂົ້ວແລ້ວກໍເອົາມາຕຳເນາະ ຕຳແລ້ວກໍມາຕົ້ມຕອງ. ໂອ້ຍ ຍາກ ຊື້ກາເຟຊອງກິນຊະ ມັນຫຼາຍຂັ້ນຕອນຫຼາຍເນາະ. ຫັ້ນ ແຕ່ວ່າ ກາເຟມັນຄືສຸກແລ້ວດາຍາມນີ້. ມັນບໍ່ຢາກໄດ້ເງິນ. ມັນບໍ່ຢາກໄດ້ເງິນ ມັນຢາກຫຼົ່ນຖິ້ມຊື່ໆເນາະ. ມັນສຸກຍາມນີ້ແມ່ນຫຼົ່ນຖິ້ມ. ມັນກໍຫຼົ່ນຖິ້ມຊື່ໆ ເຂົາບໍ່ຊື້. ໂອ້ ແບບວ່າ ມັນຕ້ອງເປັນຍາມລະດູການເຂົາເທົ່ານັ້ນເນາະ ທີ່ເຂົາຊື້ກາເຟແມ່ນບໍ່? ແມ່ນ. ຄັນແມ່ນ ບໍ່ແມ່ນຍາມນີ້ເຂົາເຈົ້າກໍບໍ່ຊື້ເນາະ ບໍ່ແມ່ນຍາມມັນເນາະ. ແປວ່າມັນສຸກຫຼົ່ນຖິ້ມຊື່ໆ. ນີ້ຫົວກໍເດືອນ 6 ເນາະ. ເດືອນໃດເກັບກາເຟ? ເດືອນ 11 ເດືອນ 11 ເດືອນ 12 ເນາະ. ຈົນຮອດເດືອນ 1. ໂອ້ ເດືອນ 11 ເດືອນ 12 ເດືອນ 1 3 ເດືອນເນາະ 3 ເດືອນທີ່ເກັບກາເຟເນາະທຸກຄົນ. ເບິ່ງ ອູ້ ຄັນແມ່ນແບບວ່າ ຄັນມີເງິນເນາະ ຄັນມີຜູ້ບ່າວຊື້ສວນໃຫ້ນ້ອງເພິ່ນ ຊື້ດິນໃຫ້ນ້ອງ ສົມມຸດວ່າມີຜູ້ບ່າວຊື້ດິນໃຫ້ເຈົ້າ ເຈົ້າກໍຊິເຮັດຢູ່ບໍ່? ເຮັດເນາະ. ເຮັດແລ້ວເນາະ. ເຮັດເນາະ ສ່ຳເຮັກຕາໜຶ່ງເນາະ. ແຕ່ວ່າເຮືອນເຈົ້າກໍມີດິນລອນຫຼາຍຢູ່ບໍ່ເຮືອນເຈົ້າ? ບໍ່ມີ ມີເບິດເທົ່ານີ້. ໂອ້ ເພິ່ນມີບໍ່ຫຼາຍ ສ່ວນຫຼາຍມັນເປັນດິນນາ ແລ້ວດິນສວນຫັ້ນບໍ່ຫຼາຍ. ຄັນມີຄົນຊື້ ສົມມຸດວ່າຢູ່ລາວເຮົານີ້ເຂົາຂາຍຈັ່ງໃດນີ້ ຂາຍດິນຂາຍລອນອີ່ຫຍັງນະ ຢູ່ບ້ານເຈົ້ານີ້? ປະມານເຮັກຕາໜຶ່ງປະມານ 300 ຫຼື 400. ໂອ້ໂຫ 300 ພຸ້ນ. 300 300 ຫຼື 400 ເຮັກຕາໜຶ່ງເນາະ. ແຄມທາງ ຄັນແມ່ນໃນເຂົ້າໄປກໍບໍ່ແພງຂະໜາດນັ້ນຕິ. ຄັນທີ່ໃນ ເຮັກຕາໜຶ່ງປະມານ 200,000 ບາດ ຄັນແມ່ນໃນກໍຖືວ່າແສນປາຍສ່ຳຫັ້ນແຫຼະເນາະ. ໃນເຂົ້າໄປ ປະມານນັ້ນແຫຼະເນາະທຸກຄົນ. ຄັນແມ່ນຢູ່ແຄມທາງກໍປະມານ 300,000 400,000 ບາດເນາະ ປະມານ 400,000 ປາຍ 500,000 ບາດສ່ຳຫັ້ນແຫຼະເນາະ ເຮັກຕາໜຶ່ງ. ເຮັກຕາໜຶ່ງເຂົາປູກໄດ້ຈັກກົກເຮັກຕາໜຶ່ງ? ກະປະມານ 5,000 ຫຼື 10,000. 5,000 ກົກບໍ່? 5,000 ຕົ້ນປະມານ. ໂອ້ 10,000 ຕົ້ນ. ແລ້ວແຕ່ປູກຖີ່ປູກຫ່າງເນາະ. ແລ້ວແຕ່ເຂົາເຈົ້າປູກຖີ່ປູກຫ່າງ ເຮົາກະ ກາເຟໂຄດລົກເລີຍ. ອູ້ ຄັນແມ່ນໄດ້ສ່ຳເຮັກຕາໜຶ່ງ ເຮັກຕາປາຍເນາະ ຈະລວຍແຫຼະ. ແຕ່ວ່າມັນບໍ່ຫຼາຍເນາະທຸກຄົນ ມັນໄດ້ແຕ່ພໍຊື້ຂອງກິນເນາະ. ດິນລອນກໍບໍ່ແມ່ນຊິພໍມີຫຼາຍເນາະ ເພາະວ່າລູກຫຼາຍຄົນເນາະ ເອື້ອຍນ້ອງຫຼາຍຄົນ ກໍປັນກັນຜູ້ລະເລັກລະໜ້ອຍມາປູກ ປັນກັນຜູ້ລະ ສົມມຸດວ່າພໍ່ແມ່ມີດິນ 2 ເຮັກຕາ ລູກຫ້າຄົນກໍຫານກັນແຫຼະ ຜູ້ລະ 1,000 ກົກ ຫຼືວ່າຜູ້ລະ 500 ກົກ ກໍແລ້ວແຕ່ລູກເຕົ້າອີກເນາະ ປັນກັນ. ໂອ້ຍ ຍາກ ຄັນຄົນມີເງິນເຂົາກໍມີດິນຫຼາຍເນາະ ເຮົາເກີດມາ ແຕ່ຄົນເຮົາມັນເລືອກເກີດບໍ່ໄດ້ ກໍສູ້ໆ ປະ ເມືອເຮືອນເຈົ້າ ຈັກໜ່ອຍຝົນຊິຕົກຫ້ຳເຮົາສອງຄົນ. ນ້ອງອອນເພິ່ນພາຊົມສວນກາເຟເພິ່ນເນາະ ສວນກາເຟນ້ອງອອນເດີ ສາວເຊກອງເນາະ. ແຖວນີ້ກໍແມ່ນບໍ່ນີ້? ໂອ້ ພຽງຕົ້ນໂຕນີ້ກໍແມ່ນເນາະ ລົງໄປອ້ອມກົກກ້ວຍເນາະ ກໍລົກເລີຍທຸກຄົນ. ເສຍດາຍແຕ່ວ່າມັນໜ້ອຍດຽວເນາະ ມັນບໍ່ຫຼາຍເນາະ ຕາສະອອນເນາະ. ໂອ້ຍ ນ້ອງອອນກະມີຄວາມຝັນຢາກມີສວນນຳເຂົາເລີຍ ເຫັນໝາກພຸ້ນ ໄປປຸບໄປປຸບເລີຍທຸກຄົນ. ໂອ້ຍ ຖືກເລກໃຫ້ແມ່ມື້ແລງ ຖືກເລກ ຖືກເລກຫົກໂຕມື້ແລງເນາະ. ບອກເລກແດ່ເດີທຸກຄົນ ເລກຊິອອກຫຍັງບອກແດ່. FC ວ່າຄັນຮູ້ຈັກເລກເຂົາເຈົ້າກໍຊື້ເອງແລ້ວປານນີ້. ໂອ້ຍ ທຸກຄົນສະອອນເດ້ ປ້າ ທຸກຄົນເບິ່ງກົກນີ້ນະ ພິລຶກໝາກເນາະ. ໂອ້ ພິລຶກໝາກເລີຍເນາະ ໝາກແທ້ໝາກວ່າ ໝາກອີ່ຫຼີອີ່ຫຼໍ. ໂອ້ໂຫ ທຸກຄົນ ນ້ອງອອນເບິ່ງແລ້ວແຮງຖືກໃຈເນາະ ຢາກເກັບເດ້. ຄັນເນາະ ສາວເຊກອງເພິ່ນວ່າ ນ້ອງອອນເພິ່ນວ່າ ປະມານເດືອນ 11 ເນາະ ເດືອນ 10 ເດືອນ 11 ນີ້ກໍເລີ່ມໄດ້ເກັບແລ້ວທຸກຄົນເອີຍ. ສະອອນເນາະ ມາເລີ ໃຜຢາກເປັນເຂີຍລູກເນາະ ຢາກເປັນລູກສະໃພ້ທາງຝັ່ງໄທ ເພິ່ນຢາກໜີຈາກສວນກາເຟ. ເບິ່ງທຸກຄົນ ໂອ້ ກົກນີ້ແຮງຄັກ ເປັນງູນເປັນງູນຢູ່ເນາະທຸກຄົນ. ສະອອນເດ້ ຄັນໄລ່ສ່ຳນີ້ສ່ຳ 1,000 ກົກນີ້ລວຍເລີຍເນາະ. ເພິ່ນກໍຫາຟືນມາໄວ້ເນາະ ຟືນເຕັມກະດ້າງຢູ່ນະ. ນ້ອງເພິ່ນກຳລັງຟືນ. ເບິ່ງ ເບິ່ງເຮືອນຄົວເພິ່ນ ບໍ່ໃຫ້ຮົ່ວຊິໄປຢູ່ໃສເນາະ. ເບິ່ງສັງກະສີພຸ້ນ ທຸກຄົນເບິ່ງ. ດຽວນ້ອງອອນພາທຸກຄົນເຂົ້າເບິ່ງທາງໃນເນາະ. ຟືນຮົ່ວພຸ້ນ. ເປັນຈັ່ງໃດ ໄກ່ຕອດເບິດອະ?